ວັນທີ 16 ມັງກອນຜ່ານມາ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ຈັດຂະບວນຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຮ້ອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ໂດຍການນຳພາຂອງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ພ້ອມດ້ວຍພະນັກງານບໍລິສັດນຳທ່ຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວຽງພອນ ແກ້ວຄູນສີ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຈັດຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຮ້ອມສັງທອງໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ແລະ ວັນສຳຄັນຕ່າງໆຂອງພັກຂອງຊາດ, ທັງເປັນການສົ່ງເສີມກິດຈະກຳການທ່ອງທ່ຽວໃຫ້ມີບັນຍາກາດເບີກບານມ່ວນຊື່ນ. ຈາກນັ້ນກໍໄດ້ພ້ອມກັນເຄື່ອນຄາລາວານລົດອອກເດີນທາງຈາກພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ສູ່ງານບຸນປະເພນີກອງເຂົ້າຮ້ອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ທີ່ບ້ານເພຍລາດ ເມືອງສັງທອງ ຢ່າງເປັນທາງການ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຮ້ອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ. ໃນວັນທີ 6 ທັນວາ 2026 ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃນຫົວຂໍ້ ການພັດທະນານະຄອນຫຼວງວຽງຈັນໃຫ້ສົມກຽດເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ, ເພື່ອພັດທະນານະຄອນຫຼວງວຽງຈັນໃຫ້ກາຍເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ. ໃນ 5 ປີທີ່ຜ່ານມາ, ບັນລຸໄດ້ຜົນສຳເລັດຫຼາຍດ້ານເຊັ່ນ: ດ້ານການເມືອງ, ນະຄອນຫຼວງວຽງຈັນຮັກສາໄດ້ຄວາມສະຫງົບໝັ້ນຄົງ, ການປະຕິບັດບົດບາດນຳພາຂອງພັກທຸກຂັ້ນໄດ້ຮັບການຍົກສູງຂຶ້ນ, ບັນດາແນວທາງ, ມະຕິ, ຄຳສັ່ງຂອງສູນກາງ ໄດ້ຮັບການຜັນຂະຫຍາຍ, ຈັດຕັ້ງປະຕິບັດ ແລະ ໄດ້ຮັບໝາກຜົນຕົວຈິງ. ເສດຖະກິດໄດ້ຮັບການພັດທະນາຢ່າງຕໍ່ເນື່ອງ, ສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ 89,278.8 ຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85.17 ລ້ານກີບ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນໄປຕາມທິດທາງທີ່ກຳນົດໄວ້. ໃນນັ້ນ, ຂະແໜງກະສິກຳຫຼຸດລົງຈາກ 14.3 ສ່ວນຮ້ອຍ ມາເປັນ 13 ສ່ວນຮ້ອຍໃນປີ 2025. ອຸດສາຫະກຳຫຼຸດລົງຈາກ 49.5 ສ່ວນຮ້ອຍ ມາເປັນ 49 ສ່ວນຮ້ອຍໃນປີ 2025 ແລະ ການບໍລິການເພີ່ມຂຶ້ນຈາກ 36.2 ສ່ວນຮ້ອຍ ມາເປັນ 38 ສ່ວນຮ້ອຍໃນປີ 2025. ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄດ້ຮັບການຈັດຕັ້ງປະຕິບັດພື້ນຖານໂຄງລ່າງ ໄດ້ຮັບການພັດທະນາຕາມແຜນຜັງສະບັບທີ 3 ເຂດເມືອງເກົ່າ ໄດ້ຮັບການຟື້ນຟູ ແລະ ບູລະນະຮັກສາ. ການພັດທະນາພື້ນຖານໂຄງລ່າງຫົນທາງໄດ້ຮັບການກໍ່ສ້າງ ແລະ ສ້ອມແປງທາງດ່ວນວຽງຈັນຫາວັງວຽງ, ທາງລົດໄຟລາວ-ຈີນ, ເສັ້ນທາງເຊື່ອມຕໍ່ລະຫວ່າງເມືອງ ແລະ ກັບບັນດາແຂວງ. ແນວທາງການຕ່າງປະເທດຂອງພັກໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນໄດ້ພົວພັນ ແລະ ຮ່ວມມືກັບ 19 ປະເທດ, 74 ນະຄອນແຂວງ ແລະ ເຈັດເມືອງ, ສ້າງເປັນນະຄອນມິດຕະພາບນຳກັນແລ້ວ 17 ນະຄອນແຂວງ. ເຫັນໄດ້ວ່າ ບົດບາດຂອງນະຄອນຫຼວງວຽງຈັນສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ນະຄອນຫຼວງວຽງຈັນຈະສຸມໃສ່ສ້າງນະຄອນຫຼວງເປັນສູນກາງທາງດ້ານການເມືອງ, ການປົກຄອງ, ດ້ວຍການຮັກສາບົດບາດເປັນໃຈກາງ, ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ຮັກສາຄວາມໝັ້ນຄົງໃນລະບົບການເມືອງ ດ້ວຍການຍົກສູງບົດບາດນຳພາ ແລະ ຄວາມສາມາດກຳອຳນາດຂອງຄະນະພັກ, ທີ່ເຂັ້ມແຂງໃນທຸກຂັ້ນ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງເປັນຫົວໜ່ວຍບໍລິການປະຊາຊົນໃຫ້ທົ່ວເຖິງ ແລະ ສ້າງບ້ານເປັນຫົວໜ່ວຍຊຸມຊົນທີ່ເປັນເຈົ້າຕົນເອງ. ສຸມໃສ່ປະຕິບັດນະໂຍບາຍຂອງພັກຢ່າງແຂງແຮງ ດ້ວຍການຍູ້ແຮງການຫັນເປັນທັນສະໄໝ Digitalization ໃນການບໍລິການພາກລັດ, ສ້າງເມືອງອັດສະລິຍະ Smart City ເພື່ອຫຼຸດຜ່ອນຂັ້ນຕອນທີ່ຊັບຊ້ອນ, ສ້າງຄວາມໂປ່ງໃສ ແລະ ອຳນວຍຄວາມສະດວກສູງສຸດໃຫ້ແກ່ປະຊາຊົນ ແລະ ພາກທຸລະກິດ. ພ້ອມນີ້ກໍຈະສ້າງນະຄອນຫຼວງເປັນສູນກາງດ້ານເສດຖະກິດການເຕີບໂຕ ດ້ວຍການສ້າງໃຫ້ເປັນຫົວຈັກຂັບເຄື່ອນເສດຖະກິດແຫ່ງຊາດ ດ້ວຍນະໂຍບາຍເສດຖະກິດເອກະລາດເປັນເຈົ້າຕົນເອງທີ່ເຂັ້ມແຂງທີ່ສຸດ. ສັງຄົມ. ທ່ານ ສີສົມບັດ ໄຊຍະສອນ ເຈົ້າຂອງຮ້ານໄດ້ໃຫ້ສຳພາດວ່າ ການຕັ້ງຊື່ຮ້ານເຈ້ນ້ອຍນາ ແມ່ນໄດ້ມາຈາກຊື່ຂອງລູກສາວ, ເນື່ອງຈາກເປັນຄົນທີ່ມັກກິນເຂົ້າປຸ້ນແຈ່ວຂີງເປັນພິເສດ, ຈຶ່ງເກີດແນວຄິດນຳສິ່ງທີ່ຢູ່ໃກ້ຕົວ ແລະ ສິ່ງທີ່ຮັກມາພັດທະນາເປັນທຸລະກິດຄອບຄົວ. ການເລືອກເປີດຮ້ານຢູ່ສະຖານທີ່ເຮືອນຂອງຕົນເອງ ເປັນການຫຼຸດຜ່ອນຕົ້ນທຶນຄ່າໃຊ້ຈ່າຍ ແລະ ເປັນຈຸດທີ່ເໝາະສົມ ເນື່ອງຈາກຢູ່ໃກ້ວັດໄຫຄຳ ເປັນບ່ອນທີ່ປະຊາຊົນເຂົ້າອອກເປັນປະຈຳ ມາເກືອປາຢູ່ວັດແຫ່ງນີ້. ນັບແຕ່ເປີດໃຫ້ບໍລິການມາ, ຮ້ານເຂົ້າປຸ້ນແຈ່ວຂີງເຈ້ນ້ອຍນາ ໄດ້ຮັບການຕ້ອນຮັບຈາກລູກຄ້າເປັນຢ່າງດີ, ໂດຍມີທັງລູກຄ້າເກົ່າ ແລະ ໃໝ່ ຜູ້ທີ່ເດີນທາງຜ່ານໄປມາ ແວ່ເຂົ້າມາຮັບປະທານຢ່າງຕໍ່ເນື່ອງ, ເຮັດໃຫ້ຮ້ານສາມາດມີລາຍໄດ້ປະຈຳ ແລະ ດຳລົງກິດຈະການໄດ້ຢ່າງໝັ້ນຄົງ. ສະເພາະເມນູອາຫານຂອງຮ້ານ, ນອກຈາກເຂົ້າປຸ້ນແຈ່ວຂີງ ເຊິ່ງເປັນເມນູຫຼັກແລ້ວ, ທາງຮ້ານຍັງມີອາຫານຕາມສັ່ງອີກຫຼາກຫຼາຍລາຍການເພື່ອຮອງຮັບລູກຄ້າ. ນອກນັ້ນ, ທາງຮ້ານຍັງໃຫ້ຄວາມສຳຄັນເປັນພິເສດ, ໂດຍສະເພາະວັດຖຸດິບ ບໍ່ວ່າຈະເປັນປະເພດປາ, ໄກ່ ແລະ ເຂົ້າປຸ້ນ ແມ່ນຕ້ອງສົດໃໝ່ທຸກມື້ເພື່ອຮັກສາຄຸນນະພາບ ແລະ ຄວາມສະອາດຂອງຮ້ານ. ເຈົ້າ, ສະບາຍດີ, ຂ້າພະເຈົ້າຊື່ ສີສົມບັດ ໄຊຍະສອນ, ເຈົ້າຂອງຮ້ານເຂົ້າປຸ້ນແຈ່ວຂີງໄຫຄຳເນາະ. ຖືວ່າລິເລີ່ມໃນການເປີດ ແຮງບັນດານໃຈໃນການເປີດຮ້ານເຂົ້າປຸ້ນ ກໍຄືໃນຊ່ວງໂຄວິດເນາະ, ຖືວ່າຂ້າພະເຈົ້າມີໂອກາດໄດ້ເຮັດສາລາໂຕນັ້ນເນາະ, ແລ້ວບັດນີ້ລະພໍດີຊ່ວງໂຄວິດ ຊ່ວງທີໜຶ່ງ ແລະ ຊ່ວງທີສອງ ເຂົາເຈົ້າເປີດເນາະ, ເປີດໃຫ້ໄປ ແລ້ວຂ້າພະເຈົ້າໄດ້ໄປ ກໍມີໂອກາດໄດ້ພາຄອບຄົວໄປຫຼິ້ນເນາະ, ກໍໄປກິນເຂົ້າປຸ້ນຢູ່ຖິ່ນຕົມຫັ້ນ. ໄປແລ້ວລິເລີ່ມ ເຈົ້າຂອງຮ້ານຊື່ນ້ອຍນາ ກໍຄືລູກສາວຫຼ້າເນາະ ໄປຕົກປ່ອງຕູບເຂົາເຈົ້ານະ. ແລ້ວບັດນີ້ເຮົາກໍມາຄິດເບິ່ງວ່າ ໂອ້ ສາລາເຮົາກໍເຮັດແລ້ວແລ້ວ, ແລ້ວບັດນີ້ສະຖານທີ່ຈຸດດຶງດູດກໍຄືບ່ອນ ເປັນບ່ອນເກືອປາຂອງເມືອງໄຊເສດຖານີ້ເນາະ, ຖືວ່າເປັນຈຸດເດັ່ນໃນການທີ່ວ່າຄົນທີ່ວ່າມາຫຼິ້ນມາທ່ຽວເນາະ ມາເກືອປາ ບໍ່ວ່າແຕ່ຈະເປັນພາຍໃນເມືອງ ພາຍໃນນະຄອນຫຼວງ ຮອດຕ່າງແຂວງເນາະ, ຖືວ່າເຮົາໄປຕ່າງແຂວງກໍມີໂອກາດໄດ້ວ່າ ເຂົາເຈົ້າວ່າບ່ອນເກືອປາກໍຖືວ່າເປັນຊື່ສຽງທີ່ວ່າໂດ່ງດັງເນາະ. ສະນັ້ນເຮົາກໍມີແຮງບັນດານໃຈວ່າລູກຄ້າກໍໜ້າຈະບໍ່ຊອກຍາກຫຼາຍ, ສະນັ້ນກໍເລີຍວ່າຕັດສິນໃຈລົມກັບຄອບຄົວ ກໍເລີຍວ່າສ້າງຮ້ານເຂົ້າປຸ້ນຂຶ້ນມາເນາະ, ໂດຍເອົາຊື່ກໍຄືຊື່ລູກສາວກົກຫັ້ນ ອາຍຸແທ້ 11 ປີ, ແຕ່ວ່າຕອນນັ້ນ ໃນຊ່ວງນັ້ນເພິ່ນຫຼິ້ນເຟສບຸກເນາະ, ແບບວ່າໃນຊ່ວງໂຄວິດ ແບບວ່າໄປໃສບໍ່ໄດ້ເດ້, ກໍມີແຕ່ມາໄລຟ໌ສົດຫຼິ້ນຫຍັງ ແລ້ວເພິ່ນເອີ້ນເພິ່ນເອງວ່າເຈ້ນ້ອຍນາ, ກໍເລີຍວ່າລົມກັບຄອບຄົວ ແລ້ວກໍໄດ້ຊື່ຮ້ານເຂົ້າປຸ້ນເຈ້ນ້ອຍນານີ້ຂຶ້ນມາເນາະ. ເຮົາເປີດແທ້ໆ ກໍໃນຊ່ວງປີ 2019 ປະມານກາງໆປີມາ, ແລ້ວມາຊ່ວງໜຶ່ງກໍໄດ້ເບກ ແລ້ວກໍຂາຍອອນລາຍແດ່ ແລ້ວກໍມາເປີດຊ່ວງຫຼັກໆແທ້ໆ ກໍຊ່ວງເພິ່ນເປີດ ປ່ອຍໃຫ້ຄົນໄປມາເນາະ ໂຄວິດ ທີ່ວ່າເພິ່ນປະກາດເນາະ ຖືວ່າອັນນັ້ນ. ບັດນີ້ແຕ່ກ່ອນຫັ້ນແມ່ນຢູ່ຟາກນັ້ນ ພໍພຽງແຕ່ມີແຕ່ສອງຕູບສາມຕູບ ແລ້ວຫຼັງຈາກນັ້ນແຕ່ກີ້ພໍດີດິນຕອນນີ້ເພິ່ນຊິຍ້າຍອອກ ເຮົາກໍເລີຍວ່າມາຈັບຈອງເອົາດິນຕອນນີ້ ກໍເລີຍມາສ້າງຕູບຕື່ມອີກປະມານເກົ້າຕູບ. ແລ້ວກໍແຕ່ກີ້ກໍແຖວນີ້ແທ້ເຮັດເປັນເດີ່ນບູນເນາະ ກໍຄິດວ່າເກົ້າຕູບ ແລ້ວກໍນັ່ງຫຼິ້ນບູນຕີບູນໄປນຳ. ແຕ່ເວລາເຮົາມາເຮັດແລ້ວ ແລ້ວຖືວ່າມັນກໍຕອບໂຈດ ລູກຄ້າກໍຄ່ອນຂ້າງວ່າຫຼາຍ ກໍຫຼັກໆກໍຄືວ່າລະຄົນມານີ້ກໍມາຊອກກິນເຂົ້າ. ສະນັ້ນເຮົາກໍເລີຍວ່າໄດ້ຂະຫຍາຍຈາກເຮັດເດີ່ນບູນ ແລ້ວກໍໄດ້ມາເຮັດເປັນເພີ່ມເປັນໂຕະ ເຖິງມາຮອດປັດຈຸບັນເນາະ ຖືວ່າລູກຄ້າກໍຄ່ອນຂ້າງຖືວ່າຫຼາຍສົມຄວນເນາະ ເປັນຕົ້ນຄືເສົາອາທິດນີ້ຖືວ່າຈົນວ່າບໍ່ມີບ່ອນນັ່ງພຸ້ນແຫຼະ ຈົນເຕັມເນາະ ກໍມີໂອກາດໄດ້ຈອງ ໄດ້ໂທຈອງ ປະມານນັ້ນເນາະ. ນອກເໜືອຈາກເຂົ້າປຸ້ນແຈ່ວຂີງ ເຮົາຈະມີອາຫານຕາມສັ່ງເປັນເຂົ້າຈານດຽວກໍມີ ແລ້ວກໍເປັນຕຳ ຫຼັກໆກໍຈະເປັນເນັ້ນຕຳເນາະ ເພາະວ່າຄືຊ່ວງໜຶ່ງຈະມີ ປົກກະຕິເຮົາກໍຈະຕຳແຈ່ວຂີງທຳມະດາເນາະ ແລ້ວມີຢູທູບເບີເບາະ ມາແຕ່ໄທ ເພິ່ນມາກິນ ແລ້ວເພິ່ນມາຣີວິວ ແລ້ວດຽວນີ້ຈົນກາຍມາເປັນວ່າຕຳເຄຈັງປະມານນີ້. ຫຼາຍໆຄົນຈະມາຖາມວ່າ ມາສັ່ງຖາມ ເປັນຕົ້ນເປັນທາງຝັ່ງໄທເນາະ ທາງຝັ່ງພີ່ນ້ອງທາງເຮົາຫັ້ນ ມາສັ່ງຕຳເຄຈັງ ພະນັກງານຍັງງົງຢູ່. ເວົ້າໄປເວົ້າມາແລ້ວກໍວ່າເປັນຕຳເຂົ້າປຸ້ນແຈ່ວຂີງຫັ້ນ. ເຈົ້າ ເຈົ້າ ສຳລັບວັດຖຸດິບເນາະ ຂອງເຮົາກໍຖືວ່າຈະເນັ້ນເລີຍເນາະ ເປັນຕົ້ນຄືປາເນາະ ຫຼັກໆ ເມນູຫຼັກຂອງຮ້ານເນາະ ຄືເຂົ້າປຸ້ນແຈ່ວຂີງ ກໍແມ່ນວ່າສະເພາະປາ ກໍແມ່ນວ່າເຮົາຈະສັ່ງມາແລ້ວມາຂັງໄວ້. ໄກ່ນີ້ເຮົາກໍຈະສັ່ງເປັນມື້ເປັນມື້ມາເຊັ່ນດຽວກັນ. ແລ້ວກໍເມນູອື່ນໆຄືກັນ ເຮົາກໍໃຫ້ຊື້ມີກຳນົດວ່າໝົດ ແລ້ວກໍຄືເຊົາ. ສະເພາະຄືບາງຄົນມີແຂກມາວ່າ ເອົ້າ ຄືໄດ້ຂາຍດີ ຄືບໍ່ເພີ່ມ? ແຕ່ໂຕນີ້ເຮົາກໍຖືວ່າໄດ້ເບຣກເນາະ ປະມານໂມງ 2-3 ໂມງ ສຸດໆກໍປະມານ 4 ໂມງ ກໍຖືວ່າເຮົາກໍໄດ້ເບຣກສ່ຳນັ້ນ. ແມ່ນ ເຂົ້າປຸ້ນຖືວ່າບີບໃໝ່ ຖືວ່າເຮົາສັ່ງແປ້ງມາຕັ້ງແຕ່ຕົ້ນສະບັບເລີຍເນາະ ຄືບ້ານຫ້ອມຈະມາສົ່ງໃຫ້ເຮົາແລ້ວ ແລ້ວເອົາແປ້ງມາບີບກັບທີ່ເລີຍ. ຖືວ່າຊຸດຖ້ວຍ ເຂົາເອີ້ນບີບຊຸດຕໍ່ຊຸດເລີຍປະມານນີ້. ຈະບໍ່ໄດ້ບີບຄ້າງໄວ້. ເຈົ້າ ຂ້າພະເຈົ້າຂໍຝາກນຳທ່ານຜູ້ຊົມ ແລະ ທ່ານຜູ້ຟັງເນາະ ກ່ຽວກັບເລື່ອງສະຖານທີ່ຮ້ານເຂົ້າປຸ້ນແຈ່ວຂີງຂອງຂ້າພະເຈົ້າເນາະ ຖືວ່າຕິດກັບບ່ອນເກືອປາວັດໄຮຄຳເລີຍ ທີ່ວ່າເປັນປາຫຼາຍ ປາຄັບ ປາສະຫວາຍເນາະ. ເຂົ້າມາໃນວັດເລີຍ ແລ້ວລະເກືອປາແລ້ວລະຈະແນມກັບຄືນມາ ແລ້ວຈະຢູ່ເບື້ອງຂວາມື ຮ້ານຂອງເຮົາຈະເປັນເຮືອນສອງຊັ້ນເນາະ ໄປບໍ່ຮອດຈອດບໍ່ເຖິງ ສາມາດຕິດຕໍ່ໂທຫາໄດ້ເນາະ 55262926 55900606 ເຈົ້າ. ພ້ອມນັ້ນ ທ່ານ ສີສົມບັດ ໄຊຍະສອນ ຍັງໃຫ້ຮູ້ຕື່ມອີກວ່າ ໃນອະນາຄົດທາງຮ້ານມີແຜນຈະພັດທະນາຮູບແບບການບໍລິການ ແລະ ເພີ່ມເມນູອາຫານໃຫ້ຫຼາກຫຼາຍຂຶ້ນ. ທັງນີ້ກໍເພື່ອເປັນການຮອງຮັບກຸ່ມລູກຄ້າໃນອະນາຄົດ, ພ້ອມທັງເປັນການວາງພື້ນຖານທຸລະກິດຂອງຄອບຄົວໃຫ້ມີຄວາມໝັ້ນຄົງໃນໄລຍະຍາວ. ສຳລັບທ່ານໃດທີ່ເດີນທາງຜ່ານເສັ້ນທາງດັ່ງກ່າວ ຫຼື ມີແຜນມາເກືອປາຢູ່ວັດແຫ່ງນີ້ ກໍສາມາດແວະມາຊິມອາຫານຂອງທາງຮ້ານໄດ້. ນອກຈາກບັນຍາກາດ ແລະ ອາຫານຂອງຮ້ານແລ້ວ, ທາງຮ້ານຍັງມີປາແດກຕຳແຊບໄວ້ໃຫ້ບໍລິການແກ່ລູກຄ້າຕື່ມອີກ, ເຊິ່ງຮ້ານຕັ້ງຢູ່ບ້ານໄຮຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຫັດຖະກຳຈັກສານບ້ານນາໂນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແມ່ນເປັນອາຊີບດັ້ງເດີມຂອງປະຊາຊົນໃນເຂດດັ່ງກ່າວ ທີ່ມີຄວາມເປັນມາແຕ່ດົນນານ, ສືບທອດຈາກຮຸ່ນປູ່ຮຸ່ນຍ່າ ສູ່ຮຸ່ນພໍ່ແມ່ມາຮຸ່ນລູກຫຼານ. ປັດຈຸບັນປະຊາຊົນບ້ານນາໂນມີທັງໝົດ 400 ກວ່າຄອບຄົວ, ໃນນັ້ນ 40% ໄດ້ຖືເອົາຫັດຖະກຳຈັກສານເປັນອາຊີບຫຼັກ. ຜະລິດຕະພັນຈັກສານຫຼັກໆແມ່ນມວຍໜຶ້ງເຂົ້າ, ນອກນັ້ນກໍມີຜະລິດຕະພັນອື່ນໆຕາມການສັ່ງຊື້ຂອງລູກຄ້າ. ປີ 2021 ຄອບຄົວທີ່ເຮັດຫັດຖະກຳຈັກສານຈຳນວນ 28 ຄອບຄົວ ໄດ້ຮັບທຶນກູ້ຢືມຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ທສວ ຜ່ານສະຖາບັນການເງິນຈຸລະພາກທີ່ຮັບເງິນຝາກປະຕູຄຳ ລວມມູນຄ່າ 140 ລ້ານກີບ. ຄອບຄົວຮັບເງິນຕ່ຳສຸດ 2 ລ້ານກີບ, ສູງສຸດ 9 ລ້ານກີບ ໃນອັດຕາດອກເບ້ຍ 1% ຕໍ່ເດືອນ ຫຼື 12% ຕໍ່ປີ, ເພື່ອເປັນທຶນໝູນວຽນຊື້ວັດຖຸດິບຜະລິດສິນຄ້າ ເປັນຕົ້ນແມ່ນ ໄມ້ໄຜ່, ເຊືອກ, ຫວາຍ ແລະ ອື່ນໆ. ກ່ອນໄດ້ຮັບທຶນຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແມ່ນໄດ້ນຳໃຊ້ທຶນຕົວເອງ ແລະ ກູ້ຢືມເງິນນຳກອງທຶນບ້ານ ໃນອັດຕາດອກເບ້ຍ 2 ຫາ 2.5% ຕໍ່ເດືອນ, ແຕ່ກໍຍັງພົບຄວາມຫຍຸ້ງຍາກດ້ານທຶນຮອນ, ຂາດສະພາບຄ່ອງ, ຕ້ອງຜະລິດສິນຄ້າຂາຍໄດ້ຮັບເງິນກ່ອນ ຈຶ່ງສາມາດຊື້ວັດຖຸດິບມາຜະລິດໃໝ່ໄດ້ ແລະ ຜົນຜະລິດກໍໄດ້ໜ້ອຍ, ສາມາດຜະລິດໄດ້ພຽງ 30 ໜ່ວຍຕໍ່ການຂາຍໜຶ່ງຮອບ. ພາຍຫຼັງທີ່ໄດ້ຮັບທຶນຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເຮັດໃຫ້ມີສະພາບຄ່ອງຫຼາຍຂຶ້ນ, ມີທຶນໝູນວຽນເກັບຊື້ວັດຖຸດິບໄວ້ຜະລິດສິນຄ້າໄດ້ເພີ່ມຂຶ້ນຈາກເມື່ອກ່ອນ, ເຊິ່ງສາມາດຜະລິດສິນຄ້າໄດ້ 100 ຫາ 200 ໜ່ວຍຕໍ່ຮອບ ແລະ ກໍສາມາດຜະລິດໄດ້ເປັນປະຈຳບໍ່ຂາດຊ່ວງ, ສ້າງລາຍຮັບໃຫ້ແກ່ຄອບຄົວສະເລ່ຍ 3 ລ້ານກີບຕໍ່ເດືອນ. ຮ່າງລາຍງານການເມືອງຂອງອົງຄະນະພັກກະຊວງສາທາລະນະສຸກສະໄໝທີ 9 ໄດ້ລາຍງານຕໍ່ກອງປະຊຸມໃຫຍ່ສະໄໝທີ 10 ໃຫ້ຮູ້ວ່າ 5 ປີຜ່ານມາ, ຂະແໜງສາທາລະນະສຸກສາມາດຈັດຕັ້ງປະຕິບັດວຽກງານມີຄວາມຄືບໜ້າ ແລະ ມີຜົນສຳເລັດດີສົມຄວນ. ຕາໜ່າງສາທາລະນະສຸກມີການພັດທະນາ ແລະ ມີຄຸນນະພາບດີຂຶ້ນເທື່ອລະກ້າວ. ປະຊາຊົນບັນດາເຜົ່າໄດ້ເປັນເຈົ້າການໃນການຮັກສາສຸຂະພາບຂອງຕົນເອງ, ຄອບຄົວ ແລະ ຊຸມຊົນ. ສ້າງໄດ້ແບບແຜນວິຖີຊີວິດແບບໃໝ່ ທີ່ບໍ່ມີຄວາມສ່ຽງຕໍ່ສຸຂະພາບ. ສາມາດສູ້ຊົນຈັດຕັ້ງປະຕິບັດບັນດາຄາດໝາຍທີ່ກຳນົດໄວ້ໃນກອງປະຊຸມໃຫຍ່ສະໄໝທີ 9 ໂດຍມີຜົນງານພົ້ນເດັ່ນຄື ໜຶ່ງ ສາມາດຄວບຄຸມການລະບາດຂອງພະຍາດໂຄວິດ-19 ໄດ້ຢ່າງມີປະສິດທິພາບ, ອັດຕາການເສຍຊີວິດຍ້ອນພະຍາດດັ່ງກ່າວຕ່ຳຫຼາຍເມື່ອທຽບໃສ່ປະເທດໃນອາຊີ. ນອກນີ້ໃນ 5 ປີຜ່ານມາ ສາມາດຄວບຄຸມພະຍາດມາລາເຣຍໃຫ້ຫຼຸດລົງ. ສອງ ກົນໄກການປະສານງານກັບຫຼາຍຂະແໜງການມີຄວາມເຂັ້ມແຂງ, ໄດ້ສົ່ງເສີມໃຫ້ການບໍລິການແບບເຊື່ອມສານສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ, ວຽກງານໂພຊະນາການໃຫ້ມີຄວາມພັດທະນາໃຫ້ດີຂຶ້ນ ແລະ ທຸກແຂວງໃນທົ່ວປະເທດໄດ້ປະກາດເປັນແຂວງຍຸຕິການຖ່າຍສະຊາຍ. ສາມ ຕາໜ່າງການບໍລິການປິ່ນປົວມີການເຕີບໃຫຍ່ຂະຫຍາຍຕົວ, ພື້ນຖານໂຄງລ່າງທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ຮັບການປັບປຸງຍົກລະດັບຄວາມສາມາດຂອງແພດຊ່ຽວຊານຫຼາຍສາຂາໄດ້ຮັບຄວາມເຊື່ອໝັ້ນ. ໂຮງໝໍສູນກາງສາມາດບໍລິການກວດ, ບົ່ງມະຕິ ແລະ ປິ່ນປົວພະຍາດດ້ວຍເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ລະບົບຖ່າຍເທ, ລະບົບລະລາຍ, ກະດູກ, ກ້າມຊີ້ນ, ສະໝອງ, ການສາຍແສງ ແລະ ໃຫ້ເຄມີບຳບັດປິ່ນປົວມະເຮັງ, ພະຍາດທີ່ຕິດພັນກັບຂະແໜງການສະເພາະທາງຫູ, ຕາ, ດັງ, ຄໍ, ຜິວໜັງ ແລະ ການແພດຟື້ນຟູໜ້າທີ່ການ. ຢູ່ຂັ້ນໂຮງໝໍແຂວງ ສາມາດຜ່າຕັດຜັນທໍ່, ຟອກໄຂ່ຫຼັງ. ຢູ່ຂັ້ນໂຮງໝໍເມືອງ ສາມາດຜ່າຕັດສຸກເສີນເພີ່ມຂຶ້ນໄດ້ຫຼາຍເມືອງ ແລະ ຫຼາຍສຸກສາລາ ສາມາດຊ່ວຍເກີດລູກໄດ້ປົກກະຕິ. ສີ່ ຜະລິດຕະພັນຢາພື້ນເມືອງຂອງລາວໄດ້ຖືກນຳໃຊ້ໃນການປິ່ນປົວ ສົມທົບກັບຢາຫຼວງໄດ້ຫຼາຍຂຶ້ນ. ການຜະລິດອາຫານ ແລະ ຢາໄດ້ຮັບການຢັ້ງຢືນຄຸນນະພາບ, ປະສິດທິພາບ ແລະ ຄວາມປອດໄພຕາມມາດຕະຖານຂອງພາກພື້ນ ແລະ ສາກົນ. ຜະລິດຕະພັນພາຍໃນໄດ້ເພີ່ມຂຶ້ນ, ຕອບສະໜອງການຊົມໃຊ້ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຫ້າ ປົກຄຸມສຸຂະພາບທົ່ວປວງຊົນໄດ້ 94.5 ສ່ວນຮ້ອຍ. ປະຊາຊົນລາວບັນດາເຜົ່າໄດ້ເຂົ້າເຖິງການບໍລິການທາງສຸຂະພາບອາຍຸຍືນສະເລ່ຍ 68 ປີ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ທີ່ບ້ານເພຍລາດ ໂດຍມີ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ພ້ອມດ້ວຍບັນດາການນຳພັກລັດນະຄອນຫຼວງ, ຄະນະກຳມະການ, ຄະນະຮັບຜິດຊອບຈັດງານ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ກ່າວວ່າ, ບຸນກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີນີ້ໄດ້ໄຂຂຶ້ນ, ເຊິ່ງເປັນໄລຍະຊາວເມືອງສັງທອງ ກໍຄືປະຊາຊົນບັນດາເຜົ່າ, ພວກເຮົາພວມເບີກບານມ່ວນຊື່ນໃນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫາກໍສຳເລັດໄປມໍ່ໆນີ້, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງ ໃຫ້ບັນລຸຕາມສີ່ທິດທາງ 11 ຄາດໝາຍ ແລະ ເກົ້າໜ້າທີ່ສຳຄັນທີ່ກຳນົດໄວ້, ຕິດພັນກັບການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ມີຂະບວນຟົດຟື້ນ. ເພື່ອສືບສານຕຳນານຮີດຄອງປະເພນີ, ອະນຸລັກຮັກສາວັດທະນະທຳອັນດີງາມ, ເປັນການສຶກສາອົບຮົມປູກຈິດສຳນຶກໃຫ້ຖັນແຖວຊາວໜຸ່ມເຍົາວະຊົນອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອແຝງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ຈາກບົດຮຽນ ແລະ ປະສົບການທີ່ຜ່ານມາ, ໃນປີນີ້ແຕ່ລະອະນຸກຳມະການຈັດງານ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າຊາວເມືອງສັງທອງ ໄດ້ສ້າງກອງເຂົ້າຂຶ້ນຫ້າກອງຄື ກອງເຂົ້າໃຫຍ່ໜຶ່ງກອງ ກວ້າງ 5 ແມັດ ສູງ 4 ແມັດ, ກອງເຂົ້ານ້ອຍສີ່ກອງ ກວ້າງ 1.75 ແມັດ ສູງ 2 ແມັດ. ໃນນັ້ນຍັງມີວັດຖຸອຸປະກອນການຜະລິດຕ່າງໆ, ເຊິ່ງເປັນເຄື່ອງມືທຳການຜະລິດ, ເປັນຫົວຄິດປະດິດສ້າງຂອງປະຊາຊົນລາວບັນດາເຜົ່າໃນໄລຍະຜ່ານມາ. ສະເພາະປີນີ້ລະແມ່ນການຈັດງານບຸນກອງເຂົ້າປີນີ້ລະແມ່ນພວກເຮົາກະຕິດພັນກັບການສະເຫຼີມສະຫຼອງວັນຊາດ ສະຖາປະນາຄົບຮອບ 50 ປີ ແລະ ຄ້າຍວັນເກີດຂອງລຸງປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ແລ້ວກະທັງນີ້ທັງນັ້ນກະແມ່ນຈັດຂຶ້ນໂດຍມີກິດຈະກຳປິ່ນອ້ອມ ລະແມ່ນຈັດໃຫ້ມີການແຂ່ງຂັນກິລາເນາະ ມວນຊົນ ແລ້ວກະມີເບຕັງເນາະ ແລ້ວກະມີກະຕໍ້ຫວາຍ ແລ້ວມີກິລາລົດຖີບ ໂດຍຈະຈັດການແຂ່ງຂັນມື້ອື່ນ. ສຳລັບການຈັດກິລາກະຕໍ້ຫວາຍກັບເບຕັງ ລະແມ່ນໄດ້ສຳເລັດແລ້ວເນາະ. ສຳລັບລົດຖີບແມ່ນຈະຈັດມື້ອື່ນ. ສ່ວນວ່າໃນກິລາ ຂໍອະໄພ ໃນການຈັດງານໃນມື້ນີ້ເນາະ ແມ່ນຈັດຂຶ້ນໃນວັນທີ 16 ຫາວັນທີ 18 ເນາະ. ໃນນັ້ນກໍແມ່ນ ໃນງານກໍແມ່ນມີງານຕະຫຼາດນັດເນາະ ຂາຍສິນຄ້າໂອດອບ ແລ້ວກໍຂາຍຜະລິດຕະພັນຂອງສິນຄ້າຜະລິດຕະພັນຂອງພາຍໃນເມືອງສັງທອງ ທີ່ໂດຍສະເພາະແມ່ນປະຊາຊົນໄດ້ເອົາຜົນຜະລິດກະສິກຳເນາະ ໂອດອບຂອງເມືອງມາຈຳໜ່າຍຂາຍຢູ່ໃນງານຂອງພວກເຮົາໃນມື້ນີ້ເຈົ້າ. ສຳລັບການຈັດງານໃນປີຕໍ່ໄປເນາະ ພວກເຮົາກໍໂດຍຖອດຖອນເອົາບົດຮຽນຂອງທຸກໆປີ ແຕ່ວ່າກໍຄືທາງປະທານຈັດງານໄດ້ກ່າວເປີດວາງຜ່ານໄປແລ້ວມື້ກີ້ເນາະ ກໍແມ່ນປີນີ້ເປັນປີທີ 8. ສຳລັບການຈັດງານຂອງພວກເຮົາໄດ້ຖອດຖອນເອົາແຕ່ລະປີ ຈັດໃຫ້ມັນດີທີ່ສຸດເລີຍເນາະ ແລ້ວກໍພະຍາຍາມຊອກກິດຈະກຳຕ່າງໆ ມາເປັນກິດຈະກຳໜູນໃຫ້ແກ່ງານບຸນກອງເຂົ້າຂອງເຮົາຄັບ. ບໍ່ຮູ້ວ່າປີໜ້າກໍຊິຈັດໃຫ້ເພີ່ມ ມີຫຼາກຫຼາຍກິດຈະກຳໃຫ້ເພີ່ມຂຶ້ນອີກນະເຈົ້າ. ສະເພາະປີນີ້ກໍຂໍລາຍງານເພີ່ມຕື່ມອີກເນາະ ກໍກິດຈະກຳນອກຈາກກິດຈະກຳກິລາແລ້ວ ກໍຍັງມີງານປະກວດອາຫານພື້ນບ້ານ. ອາຫານພື້ນບ້ານປີນີ້ພວກເຮົາຈະເນັ້ນສະເພາະ ເຮົາຈະບໍ່ເປີດກວ້າງຫຼາຍ ເນັ້ນສະເພາະເຈາະຈົງເອົາສະເພາະສອງສາມເຍືອງ ໂດຍສະເພາະເປັນຫຼາມອຽນ ເອາະໄກ່ໃສ່ໜໍ່ແຍ່ບໍ ເຮົາຈະເນັ້ນເອົາເປັນລົດຊາດ ແລະ ນອກຈາກນັ້ນກໍມີກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ. ກໍທຸກໆປີພວກເຮົາໄດ້ຈັດກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ກໍໂດຍເລືອກເອົາລູກຫຼານຂອງປະຊາຊົນເມືອງສັງທອງນີ້ແຫຼະມາ ກໍເຮັດແບບຈັດກໍແບບພື້ນບ້ານເນາະ ກໍພໍໄດ້ເປັນບົດຮຽນຂອງທຸກໆປີຈັດເຈົ້າ. ນອກນີ້ໃນບຸນດັ່ງກ່າວຍັງກຳນົດໃຫ້ມີຫຼາຍກິດຈະກຳທ່ຽວຊົມ ເປັນຕົ້ນ ງານວາງສະແດງຊື້ຂາຍສິນຄ້າຜະລິດຕະພັນທີ່ເຮັດຈາກຊາວບ້ານ. ພິເສດໃນງານໄດ້ມີການຄັດເລືອກນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ ແລະ ແຂ່ງຂັນອາຫານພື້ນບ້ານ, ເຊິ່ງເປັນການສ້າງສີສັນເຮັດໃຫ້ງານສຳຄັນຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ແນໃສ່ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວທີ່ເມືອງສັງທອງ ໃຫ້ນັບມື້ນັບເພີ່ມຂຶ້ນ, ສ້າງເສດຖະກິດໃຫ້ຊຸມຊົນມີຄວາມເຂັ້ມແຂງຂຶ້ນເລື້ອຍໆ. ເມື່ອເວົ້າເຖິງສະຖານທີ່ທ່ອງທ່ຽວຢູ່ນະຄອນຫຼວງພະບາງ, ແນ່ນອນວ່ານັກທ່ອງທ່ຽວສ່ວນໃຫຍ່ຈະຄິດເຫັນ ແລະ ເຄີຍໄປສຳຜັດບັນຍາກາດມາແລ້ວ, ນັ້ນກໍຄືຕາດກວາງຊີ, ສະຖານທີ່ທ່ອງທ່ຽວທີ່ສຳຄັນຂອງແຂວງຫຼວງພະບາງ, ແຕ່ປັດຈຸບັນໄດ້ຖືກພັດທະນາພື້ນທີ່ໃກ້ຄຽງໃຫ້ກາຍເປັນຈຸດທ່ອງທ່ຽວ ແລະ ເພີ່ມກິດຈະກຳທີ່ຫຼາກຫຼາຍຂຶ້ນ. ເມື່ອທ່ານເດີນທາງໄປຕາດກວາງຊີແລ້ວ, ຈະຕ້ອງໄດ້ໄປສຳຜັດຈັກຄັ້ງໜຶ່ງ, ນັ້ນກໍຄືສະຖານທີ່ທ່ອງທ່ຽວ The View at ຕາດກວາງຊີ ທີ່ເປັນອີກໜຶ່ງສະຖານທີ່ທີ່ບໍ່ຄວນພາດ ເມື່ອເຮົາໄປທ່ຽວຕາດກວາງຊີ. ເຊິ່ງສະຖານທີ່ແຫ່ງນີ້ແມ່ນຕັ້ງຢູ່ບໍລິເວນຕາດກວາງຊີ. ເມື່ອເຮົາໄປຮອດນ້ຳຕົກຕາດກວາງຊີຊັ້ນເທິງ, ຈະມີທາງຍ່າງຂຶ້ນດ້ວຍຂັ້ນໄດ 500 ກວ່າຂັ້ນ. ເວລາເຮົາຍ່າງຂຶ້ນໄປຈະໄດ້ຊົມທຳມະຊາດປ່າໄມ້ທີ່ຂຽວສົດງົດງາມ. ຫາກຍ່າງຂຶ້ນເມື່ອຍກໍສາມາດພັກຕາມໃຈຕາມຈຸດຕ່າງໆໄດ້. ເມື່ອຂຶ້ນໄປຮອດສະຖານທີ່ The View ກໍຈະລືມຄວາມອິດເມື່ອຍ ເພາະເຮົາຈະໄດ້ສຳຜັດທຳມະຊາດທີ່ສວຍງາມ, ອ້ອມຮອບໄປດ້ວຍປ່າໄມ້ທີ່ຂຽວງາມ, ຫຼຽວເຫັນໝູ່ບ້ານທາງດ້ານລຸ່ມ ແລະ ແມ່ນ້ຳຂອງທີ່ຄົດໂຄ້ງຕາມສາຍພູ. ຢູ່ທີ່ນັ້ນເພິ່ນຍັງມີບໍລິການຂາຍເຄື່ອງດື່ມ ແລະ ອາຫານວ່າງ, ນັ່ງຮັບປະທານຊົມວິວເຊັ່ນ ຊາ, ກາເຟ, ນ້ຳໝາກໄມ້, ນ້ຳດື່ມ ແລະ ອື່ນໆ. ເມື່ອພວກເຮົາຂຶ້ນໄປຍັງສະຖານທີ່ແຫ່ງນີ້ແລ້ວ, ຍັງມີກິດຈະກຳໃຫ້ຫຼິ້ນເຊັ່ນ ໄຕ່ຂົວອູ່ໄປຕາມຈຸດຊົມວິວຕ່າງໆ, ຂີ່ສະລິງດ້ວຍໄລຍະທາງ 1000 ກວ່າແມັດ, ເຊິ່ງມີທັງໝົດຫ້າຊ່ວງ, ເພື່ອຊົມທຳມະຊາດ ແລະ ສຳຜັດອາກາດບໍລິສຸດ. ສະນັ້ນຈຶ່ງຢາກເຊີນຊວນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເມື່ອມາທ່ຽວນ້ຳຕົກຕາດກວາງຊີແລ້ວ, ຢາກໃຫ້ທ່ານລອງເປີດໃຈຂຶ້ນໄປຊົມໄປຊິມອາຫານເຄື່ອງດື່ມ ແລະ ຫຼິ້ນກິດຈະກຳທີ່ The View at ກວາງຊີແຫ່ງນີ້ ເພື່ອສຳຜັດທຳມະຊາດທີ່ບໍລິສຸດເທິງນ້ຳຕົກຕາດກວາງຊີ. ສຳລັບລາຄາຂຶ້ນຊົມວິວແມ່ນ 30,000 ກີບຕໍ່ຄົນ. ພິທີໄດ້ຈັດຂຶ້ນທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ທ່ານນາງ ບົວລຸນ ລິນທະວົງ ຜູ້ອຳນວຍການໂຮງຮຽນສີຫາວົງວິທະຍາ ພ້ອມດ້ວຍຄະນະອຳນວຍການ, ແຂກຖືກເຊີນ, ຕາງໜ້າຈາກໂຮງຮຽນອ້ອມຂ້າງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສົມປະດິດ ສີຫາວົງ ຮອງຜູ້ອຳນວຍການໂຮງຮຽນສີຫາວົງວິທະຍາ ໄດ້ຜ່ານບົດລາຍງານການສ້າງໂຮງຮຽນຕົວແບບຄຸນນະພາບຂອງໂຮງຮຽນວ່າ ໂຮງຮຽນລ້ຽງເດັກອະນຸບານສີຫາວົງວິທະຍາ ເປັນອາຄານຖາວອນສະເພາະລ້ຽງເດັກ. ດັກອະນຸບານຈຳນວນສອງຫຼັງ, ເປັນອາຄານໜຶ່ງຊັ້ນໜຶ່ງຫຼັງ, ມີອາຄານສອງຊັ້ນໜຶ່ງຫຼັງ, ມີຫ້ອງຮຽນທັງໝົດ 10 ຫ້ອງ, ນຳໃຊ້ເປັນຫ້ອງລ້ຽງເດັກສອງຫ້ອງ, ຫ້ອງອະນຸບານເຈັດຫ້ອງ, ຫ້ອງການໜຶ່ງຫ້ອງ. ໃນສົກຮຽນ 2025 ຫາ 2026 ມີພະນັກງານຄູອາຈານ 42 ຄົນ, ຍິງ 33 ຄົນ, ນັກຮຽນ 198 ຄົນ, ຍິງ 89 ຄົນ ແລະ ສົກຮຽນ 2024 ຫາ 2025 ນັກຮຽນສອບເສັງຈົບຊັ້ນອະນຸບານ 3 ຈຳນວນ 53 ນ້ອງ. ການຈັດຕັ້ງປະຕິບັດໂຄງການສ້າງໂຮງຮຽນຕົວແບບຄຸນນະພາບຊັ້ນອະນຸບານ ເພື່ອສ້າງພື້ນຖານການພັດທະນາເດັກກ່ອນໄວຮຽນໃຫ້ມີຄຸນນະພາບ ແລະ ມີຄວາມພ້ອມແບບຮອບດ້ານທັງຫ້າດ້ານ. ທາງໂຮງຮຽນຈຶ່ງໄດ້ເອົາໃຈໃສ່ປັບປຸງ ແລະ ພັດທະນາການຮຽນການສອນຕາມມາດຕະຖານ ແລະ ຕົວຊີ້ວັດທີ່ໄດ້ກຳນົດໄວ້ໃນການປະກັນຄຸນນະພາບການສຶກສາກ່ອນໄວຮຽນ, ເຊິ່ງມີຜົນສຳເລັດຫຼາຍດ້ານ, ເປັນຕົ້ນທາງດ້ານຜູ້ຮຽນ. ທາງໂຮງຮຽນໄດ້ຮັບເດັກອາຍຸແຕ່ 8 ເດືອນ ຫາ 6 ປີ ໂດຍບໍ່ມີການຈຳແນກເພດຍິງຊາຍ, ມີການຕິດຕາມການມາຮຽນ, ຂາດຮຽນຂອງເດັກໃນທຸກໆມື້, ໂດຍໄດ້ມີການບັນທຶກການຂາດຮຽນຢ່າງລະອຽດ, ເນັ້ນສອນໃຫ້ເດັກມີມາລະຍາດ, ມີຄວາມກ້າຫານ, ກ້າສະແດງອອກ, ມີສຸຂະພາບແຂງແຮງ, ຈະເລີນເຕີບໂຕຕາມໄວ ແລະ ມີພັດທະນາການທາງທັງຫ້າດ້ານ ເຊັ່ນ ດ້ານຮ່າງກາຍ, ອະນາໄມ ແລະ ຄວາມປອດໄພ, ພັດທະນາການດ້ານອາລົມຈິດໃຈ, ພັດທະນາການດ້ານສັງຄົມ, ພັດທະນາການດ້ານສະຕິປັນຍາ ແລະ ຄວາມຮູ້ທົ່ວໄປ ແລະ ການພັດທະນາການດ້ານພາສາ, ໂດຍເດັກທຸກຄົນມີປຶ້ມຕິດຕາມພັດທະນາການເດັກ. ດ້ານການຮຽນການສອນ, ຄູສອນມີວຸດທິທີ່ຈົບສາຍວິຊາສະເພາະກ່ຽວກັບການສຶກສາກ່ອນໄວຮຽນ, ຄູມີແຜນການສອນບົດຮຽນທີ່ຄົບຖ້ວນຕາມກະຊວງສຶກສາທິການ ແລະ ກິລາ. ໃນພິທີຄັ້ງນີ້ໄດ້ມີການສະແດງສິລະປະຈາກນ້ອງນັກຮຽນ, ລາຍງານສະພາບການເຄື່ອນໄຫວຂອງໂຮງຮຽນໃນໄລຍະຜ່ານມາ, ຜ່ານຂໍ້ຕົກລົງໂຮງຮຽນແບບຄຸນນະພາບ ແລະ ມອບໃບຢັ້ງຢືນໃຫ້ໂຮງຮຽນ, ພ້ອມທັງຫຼັນຄ້ອງ 9 ບາດ ແລະ ເປີດປ້າຍໂຮງຮຽນຕົວແບບຄຸນນະພາບຢ່າງເປັນທາງການ. ໃນປີ 2026 ນີ້, ທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ ຝຶກຊ້ອມກຽມອອກແຂ່ງຂັນໃນການປ້ອງກັນແຊ້ມຢູ່ທີ່ປອກຕຸຍການ ໃນທ້າຍເດືອນມິຖຸນາ ຕົ້ນເດືອນກໍລະກົດນີ້. ຖືວ່າເປັນງານໃຫຍ່ອີກງານໜຶ່ງທີ່ມີຄວາມທ້າທາຍຫຼາຍ ແລະ ໃນຕົ້ນເດືອນກຸມພານີ້ແມ່ນຈະໄດ້ເດີນທາງໄປແຂ່ງຂັນທີ່ສາທາລະນະລັດປະຊາຊົນຈີນ, ໂດຍມີຢູ່ສອງລຸ້ນຄື U12 U10, ສ່ວນເດືອນເມສາແມ່ນລຸ້ນ U11 ຈະໄດ້ໄປແຂ່ງຢູ່ທີ່ຢູທາຟອມິສ. ເດືອນພຶດສະພາແມ່ນຈະໄດ້ໄປແຂ່ງຢູ່ທີ່ບາເຊໂລນາ ປະເທດສະເປນ, ເດືອນມິຖຸນາໄປມາດິສຄັບ ແລະ ໃນເດືອນກໍລະກົດແມ່ນການແຂ່ງຂັນໃຫຍ່ ໄອເວີສຄັບບານໂລກ U13 U14. ໃນເດືອນຕຸລາຍັງຈະໄດ້ໄປປ້ອງກັນແຊ້ມທີ່ສາທາລະນະລັດປະຊາຊົນຈີນ. ໂອເຄ ສະບາຍດີ. ຂ້າພະເຈົ້າຊື່ ວຽງໄຊ ວິໄລກຸນ, ປະທານສະໂມສອນ WIG ນາຄາ ວິໄລກຸນນາຄາ. ມື້ນີ້ແມ່ນມື້ດີທີ່ວ່າທ່ານຄາໂລສ ເພິ່ນເປັນໂຄ້ຊຂອງ U16 ປີ ຣຽວມາດຣິດ ເປັນໂຄ້ຊປະມານ 6 ປີຢູ່ຫັ້ນ ແລ້ວກໍຍັງເປັນໂຄ້ຊຢູ່ ແລະ ເປັນໂຄ້ຊໃຫຍ່ດິວິຊັນ 2 ແລ້ວກໍເພິ່ນມາຢາມ ແລ້ວກໍຢາກມາເບິ່ງເດັກນ້ອຍເຮົາ ຕິດຕາມມາແຕ່ປີກາຍພຸ້ນ ເພາະວ່າເພິ່ນເຮັດຈັດງານ ເຂົາເອີ້ນແມດຄັບ ຢູ່ໃນມາດຣິດ. ເພິ່ນເປັນໂຄ້ຊຣຽວມາດຣິດຂອງ U16 ປີ. ອັນນີ້ກໍເລີຍວ່າສົນໃຈເດັກນ້ອຍເຮົາ ຕອນໄດ້ໄປຊະນະ U13 ປີຢູ່ໄອເບີ ເພິ່ນກໍເລີຍນຳມາເບິ່ງ ນຳມາເບິ່ງ ແລ້ວກໍຢາກເຫັນລຸ້ນເຕະ 11 ຄົນ ກໍໄດ້ເພິ່ນ ໄດ້ເຕະເພິ່ນເບິ່ງຫັ້ນແຫຼະເນາະ. ເພິ່ນກໍເຫັນສອງສາມຄົນລະ ເພິ່ນວ່າຊິເອົາເດັກນ້ອຍເຮົານີ້ໄປລອງເບິ່ງຢູ່ພຸ້ນຈັກເດືອນສອງເດືອນ ໄປຄັດຢູ່ຣຽວມາດຣິດພຸ້ນລະ. ແຕ່ວ່າເພິ່ນກໍມີສະໂມສອນເຄືອຂ່າຍຂອງເພິ່ນ ຊິພາເດັກນ້ອຍເຮົານີ້ໄປ. ແຕ່ວ່າດຽວນີ້ນີ້ ເຮົາກຳລັງຊ້ອມຕຽມຕົວຊິໄປແຂ່ງຂັນຢູ່ປອກຕຸຍການ ໄປປ້ອງກັນແຊ້ມຢູ່ປອກຕຸຍການປີນີ້ ເດືອນ 7 ທ້າຍເດືອນ 6 ຕໍ່ເດືອນ 7. ນີ້ກໍເປັນງານໃຫຍ່ຂອງເຮົາ ງານທ້າທາຍອັນໜຶ່ງທີ່ວ່າເຮົາຕ້ອງໄປປ້ອງກັນແຊ້ມນີ້ໃຫ້ໄດ້. ນີ້ເປັນສັກສີ ເພາະເຮົາໄດ້ແຊ້ມຂອງເຂົາເຈົ້າ ເຂົາເຈົ້າກໍເຊີນອີກວ່າໃຫ້ໄປປ້ອງກັນແຊ້ມ ຄືງານອີເບີຄັບ ໄອເບີນັ້ນແຫຼະ ເປັນງານໃຫຍ່ທີ່ເຮົາໄດ້ແຊມປຽນໂລກມາ U13 ຫັ້ນ. ປີນີ້ເຮົາຕ້ອງໄປປ້ອງກັນແຊ້ມໃຫ້ໄດ້ ກໍເລີຍວ່າ ໄດ້ພານັກກິລາເຮົານີ້ແຫຼະ ຊ້ອມຕັ້ງແຕ່ດຽວນີ້ແຫຼະ ຕຽມໃສ່ງານໃຫຍ່ຫັ້ນ. ກະດີໃຈທີ່ວ່າເຮົາໄດ້ໂຄດທີ່ວ່າສຳຄັນເນາະ ມາຢ້ຽມຢາມເຮົາ ແລ້ວກະມາຕິດຕາມທີມເຮົາມາ. ເຮົາກະດີໃຈວ່າ ສະໂມສອນນ້ອຍໆ ປະເທດເຮົາກະນ້ອຍໆຊີ້ ກະຍັງມີໂຄດລະດັບຣຽວມາດຣິດ ລຸ້ນ U16 ມາເບິ່ງມາຕິດຕາມ. ເພິ່ນມາຫຼາຍມື້ແລ້ວ ເພິ່ນກະມາເບິ່ງ. ແລ້ວມື້ນີ້ເພິ່ນກະຢາກໃຫ້ເດັກນ້ອຍລົງເກມໃຫ້ເພິ່ນເບິ່ງ. ພໍດີໄດ້ຈັງຫວະ ກະດີໃຈທາງໂທລະພາບມາ ມື້ນີ້ກະດີໃຈທີ່ວ່ານັກກິລາເຮົາພ້ອມພຽງກັນ ໄດ້ສະແດງໃຫ້ເພິ່ນເບິ່ງ. ໃນໂອກາດທີ່ທ່ານ ຄາລອສ ຫົວໜ້າໂຄດຈາກປະເທດສະເປນ ໄດ້ມາຢ້ຽມຢາມເບິ່ງການຝຶກຊ້ອມຂອງທັບນັກກິລາຈາກສະໂມສອນວິໄລກຸນນາຄາ WIG ນາຄາ, ທ່ານໄດ້ໃຫ້ສຳພາດວ່າ: I'm Carlos Salvachua. I'm from Spain. I'm UEFA Pro Coach and also coach educator in Spain, the Spanish Federation. ເຈົ້າ, ເພິ່ນຊື່ວ່າ ຄາລອສ ເນາະ, ມາຈາກປະເທດສະເປນ ແລ້ວເປັນຫົວໜ້າທີ່ວ່າໄດ້ໂຄດ Pro License ສອນທັງໂຄດທີ່ວ່າໃຫ້ເປັນແຕ່ລະຂັ້ນຂອງໂຄດນຳເຈົ້າ. I have been coaching more than 25 years in clubs like Real Madrid and Villarreal and different clubs in Belgium and in Australia. ເພິ່ນໄດ້ສອນເນາະ ການເປັນໂຄດນີ້ເນາະ ມາໄດ້ປະມານ 25 ປີ ລະຢູ່ອັນທີ່ມີຊື່ສຽງແທ້ໆ ແມ່ນ Real Madrid ແລະກໍ Villarreal CF ລວມເຖິງສະໂມສອນຕ່າງໆທີ່ຢູ່ອອສເຕຣເລຍ. Yep. First of all, I want to say thank you to Mr. Vilakul. He gave me the opportunity to come to Laos and to stay close with him and with all the staff, watching how he's working here in this WIG, WIG, sorry, G Naka. Yes. One very, very nice academy, football academy. ກ່ອນອື່ນໝົດເພິ່ນກໍຢາກຂອບໃຈທ່ານ ວຽງໄຊ ວິລະກຸນ ທີ່ວ່າໃຫ້ເພິ່ນໄດ້ມາຢ້ຽມຢາມໃນຄັ້ງນີ້ ໂດຍສະເພາະແມ່ນການໄດ້ໃກ້ຊິດຕິດແທດຢູ່ກັບເພິ່ນເລີຍ ແລ້ວກະແມ່ນໄດ້ມາເບິ່ງການຝຶກຊ້ອມຂອງນ້ອງໆນັກກິລາຢູ່ສະໂມສອນ WIG ນາຄາຂອງພວກເຮົາ. What I have seen is that Mr. Vilakul and all the staff and the coaches are doing an amazing job with these kids, with the academy, taking care of them, with the school, and especially with this football program. That is, for me, is impressive. ເຈົ້າ, ສິ່ງທີ່ເພິ່ນປະທັບໃຈທີ່ສຸດກໍແມ່ນການດຳເນີນງານຂອງທາງຄະນະຮັບຜິດຊອບເນາະ, ລວມເຖິງໂຄດ ແລະ ພາສີກະຊວງການເງິນໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວີຊາສະເພາະປະຈຳປີ 2025 ແລະ ກຳນົດທິດທາງແຜນການມາດຕະການປະຈຳປີ 2026 ຂອງຂະແໜງ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີທ່ານ ພູເຂົາຄຳ ວັນນະວົງໄຊ ຫົວໜ້າກົມພາສີ ພ້ອມດ້ວຍບັນດາຮອງຫົວໜ້າກົມ, ຄະນະພະແນກພາສີປະຈຳແຂວງ, ບັນດາດ່ານພາສີ ແລະ ແຂກທີ່ໄດ້ຮັບເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູເຂົາຄຳ ວັນນະວົງໄຊ ໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານວີຊາສະເພາະປະຈຳປີ 2025 ແລະ ວຽກງານຈຸດສຸມປີ 2026 ເຊິ່ງຂະແໜງພາສີສຳເລັດການຈັດຕັ້ງປະຕິບັດວຽກງານໃນຫຼາຍດ້ານ, ໂດຍສະເພາະສາມາດຈັດເກັບລາຍຮັບໄດ້ເກີນແຜນໃນປີ 2025. ໃນນັ້ນໄດ້ຮັບມອບໝາຍຈັດເກັບ 18,500 ຕື້ກີບ, ຜ່ານການຈັດຕັ້ງປະຕິບັດໄດ້ 22,852 ຕື້ກີບ, ເທົ່າກັບ 123.53 ສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 26.51 ສ່ວນຮ້ອຍ ເທົ່າກັບ 4,789 ຕື້ກີບ. ທ່ານຫົວໜ້າກົມພາສີຍັງໄດ້ກ່າວຕື່ມວ່າ, ຜົນສຳເລັດທັງໝົດນີ້ຍ້ອນມີການຊີ້ນຳຢ່າງໃກ້ຊິດຈາກຄະນະພັກຄະນະນຳກະຊວງການເງິນເປັນແຕ່ລະໄລຍະ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ວີຊາສະເພາະໄປຖືກທິດ, ມີປະສິດທິພາບ ແລະ ປະສິດທິຜົນ. ນອກນີ້, ຄະນະນຳກົມພາສີຍັງໄດ້ ລົງໃກ້ຊິດຕິດແທດ, ຕິດຕາມ, ກວດກາ ແລະ ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານວິຊາສະເພາະຢ່າງເປັນປົກກະຕິຕໍ່ເນື່ອງ. ພ້ອມນັ້ນໄດ້ທົບທວນນະໂຍບາຍ, ກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ປະກາດໃຊ້ໃນປັດຈຸບັນ ແລະ ຄົ້ນຄວ້າສ້າງກົດໝາຍນິຕິກຳໃໝ່ ເພື່ອຮັບປະກັນການຄຸ້ມຄອງລາຍຮັບຕາມຖານລາຍຮັບທີ່ມີໃນປັດຈຸບັນ ແລະ ທ່າແຮງບົ່ມຊ້ອນໃຫ້ຖືກຕ້ອງ, ຄົບຖ້ວນ ແລະ ເພີ່ມຂຶ້ນ, ອັດທຸກຊ່ອງວ່າງທີ່ຮົ່ວໄຫຼຈາກການສວຍໃຊ້ໜ້າທີ່ຂອງເຈົ້າໜ້າທີ່ທຸກຂັ້ນ, ທຸກລະດັບ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອຮັບປະກັນບໍ່ໃຫ້ສາມາດຫຼົບຫຼີກເຊື່ອງອຳພັນທະຕໍ່ງົບປະມານແຫ່ງລັດ. ຄຽງຄູ່ກັນນັ້ນ, ຂະແໜງພາສີຍັງໄດ້ນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງຈັດເກັບລາຍຮັບ, ເຮັດໃຫ້ມີຄວາມຮັດກຸມ, ຖືກຕ້ອງ, ຄົບຖ້ວນ, ໂປ່ງໃສ ແລະ ສາມາດກວດສອບໄດ້. ສຳລັບວຽກງານຈຸດສຸມໃນປີ 2026 ຂະແໜງພາສີໄດ້ມອບໝາຍແຜນລາຍຮັບ 25,742 ຕື້ກີບ, ທຽບໃສ່ແຜນລາຍຮັບປີ 2025 ເພີ່ມຂຶ້ນ 39.14% ຫຼື ເພີ່ມຂຶ້ນ 7,242 ຕື້ກີບ. ແລະ ເພື່ອເຮັດໃຫ້ການປະຕິບັດແຜນລາຍຮັບໃຫ້ບັນລຸຕາມແຜນທີ່ໄດ້ຮັບມອບໝາຍໃນປີ 2026 ນີ້, ກົມພາສີໄດ້ຄົ້ນຄວ້າກຳນົດທິດທາງ ແລະ ບັນດາມາດຕະການລະອຽດທີ່ຕ້ອງໄດ້ເອົາໃຈໃສ່ ແລະ ເລັ່ງຈັດຕັ້ງປະຕິບັດແຕ່ຫົວທີ ເພື່ອເຮັດໃຫ້ບັນລຸຕາມແຜນການທີ່ວາງໄວ້. ພັກຮຽນໜຶ່ງ. ໃນວັນທີ 17 ມັງກອນ 2026 ຢູ່ທີ່ສຳນັກປະຕິບັດວິປັດສະນາກຳມະຖານ ວັດປ່ານາຄູນນ້ອຍ ຮ່ວມກັບກຳມາທິການສຶກສາສົງນະຄອນຫຼວງຈັນ ແລະ ການຈັດຕັ້ງທົ່ວເມືອງນາຊາຍທອງ ໄດ້ເປີດຊຸດຝຶກອົບຮົມກຳມະຖານໃຫ້ນັກຮຽນມັດທະຍົມສົງ ໂດຍການເປັນປະທານຂອງພະອາຈານ ສີທົນ ໄຊຍາວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ມີບັນດາພະເຖລານຸເຖລະ ຈາກກຳມາທິການສຶກສາສົງນະຄອນຫຼວງຈັນ, ອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ການນຳພາກລັດ, ອຳນາດການປົກຄອງບ້ານ, ຕະຫຼອດຮອດສາມະເນນນັກຮຽນສົງຈາກສາມໂຮງຮຽນຄື ມັດທະຍົມສົງໂສກປ່າຫຼວງ, ມັດທະຍົມສົງດົງໂດກ ແລະ ມັດທະຍົມສົງນາຊາຍທອງ ທັງໝົດ 300 ອົງເຂົ້າຮ່ວມ. ພະອາຈານ ສະເພົາຄຳ ວົງທະວິໄລ ຮອງປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ຄະນະຮັບຜິດຊອບໂຄງການ ໄດ້ລາຍງານວ່າ ການຈັດຊຸດຝຶກອົບຮົມກຳມະຖານຄັ້ງນີ້ ແມ່ນຈັດຂຶ້ນໃນລະຫວ່າງວັນທີ 17 ຫາ 25 ມັງກອນ 2026 ເພື່ອເປັນການສົ່ງເສີມສາມະເນນໃຫ້ໄດ້ໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ຫ່າງໄກສິ່ງເສບຕິດ, ເພື່ອພັດທະນາສາມະເນນໃຫ້ຮູ້ວິທີປະຕິບັດໃນທາງພຸດທະສາສະໜາຢ່າງຖືກຕ້ອງ ແລະ ເພື່ອປູກຝັງຄຸນນະທຳທາງພຸດທະສາສະໜາໃຫ້ງອກງາມໃນຈິດໃຈຂອງສາມະເນນ ຈົນສາມາດນຳໄປປະຕິບັດ ແລະ ນຳໃຊ້ໃນຊີວິດປະຈຳວັນຢ່າງເໝາະສົມ, ທັງເປັນການອົບຮົມທຳມະໃຫ້ແກ່ສາມະເນນ ຈົນສາມາດນຳໄປປະຍຸກໃຊ້ໃນຊີວິດປະຈຳວັນໄດ້, ປູກຝັງຈິດສຳນຶກໃນການພັດທະນາຕົນເອງຂອງສາມະເນນ, ຝຶກສາມະເນນໃຫ້ຮູ້ຈັກໃຊ້ຊັບພະຍາກອນຢ່າງປະຢັດ ແລະ ພໍພຽງ, ທັງຈະເຮັດໃຫ້ສາມະເນນຮູ້ເທົ່າທັນກັບສື່ຕ່າງໆ, ຮູ້ໂທດໄພ ແລະ ຫ່າງໄກຢາເສບຕິດ, ຮູ້ ແລະ ເຂົ້າໃຈຕໍ່ໜ້າທີ່ໃນການປະຕິບັດຕົນກັບຄູບາອາຈານ, ແນໃສ່ພັດທະນາສາມະເນນໃຫ້ເປັນຜູ້ມີຄຸນນະທຳ, ສິນລະທຳ, ຈະລິຍະທຳທີ່ດີງາມ, ມີຄວາມຮູ້, ຄວາມເຂົ້າໃຈຕໍ່ຫຼັກທຳຄຳສອນ ແລະ ສາມາດນຳຫຼັກທຳໃນທາງພະພຸດທະສາສະໜາໄປໃຊ້ໃນຊີວິດປະຈຳວັນໄດ້, ຈຶ່ງຈະເປັນການຊ່ວຍແກ້ໄຂບັນຫາໄພສັງຄົມໄດ້ເຊັ່ນ ແກ້ໄຂບັນຫາຄວາມບໍ່ສະຫງົບໃນວັດ, ແກ້ໄຂບັນຫາຢາເສບຕິດ, ແກ້ໄຂບັນຫາການບໍ່ເຂົ້າຫ້ອງຮຽນ ແລະ ແກ້ໄຂບັນຫາການປະພຶດຜິດຕໍ່ຫຼັກທຳວິໄນຂອງສົງ. ຊຸດຝຶກອົບຮົມຄັ້ງນີ້ ສາມະເນນຈະໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ເປັນຕົ້ນ ພາກທິດສະດີຈະໄດ້ຮຽນຮູ້ສາມະເນນສິກຂາ, ມູນຄຸນຊີວິດ, ສາສະໜາພິທີ, ໂທດໄພຂອງສິ່ງເສບຕິດ ແລະ ທິດຫົກ. ສ່ວນພາກປະຕິບັດຕົວຈິງ ຈະໄດ້ໄຫວ້ພະສູດມົນເຊົ້າແລງ, ຝຶກວິປັດສະນາກຳມະຖານ, ຝຶກມາລະຍາດທາງສັງຄົມ. ໂດຍລວມແລ້ວ ຫຼັກສູດການຮຽນການສອນຂອງສຶກສາສົງຂອງພວກເຮົາກໍໄດ້ປະຕິບັດດັ່ງນີ້. ລຳດັບອັນທີໜຶ່ງ ຫຼັກສູດໂຄງການຂອງກະຊວງສຶກສາ ພວກເຮົາໄດ້ປະຕິບັດ 70% ເຫຼືອ 30% ແລະ ແມ່ນເປັນໂຄງການຫຼັກສູດຂອງວິຊາສາຍພຸດທະສາສະໜາ. ໃນນັ້ນ ເມື່ອໄດ້ຮຽນຫຼັກສູດທັງຝ່າຍໂລກ ແລະ ຝ່າຍທຳເປັນຄຽງຄູ່ກັນແລ້ວ, ພວກເຮົາກໍໄດ້ມີການຈັດຕັ້ງປະຕິບັດໃນການ ເຂົ້າວິປັດສະນາກຳມະຖານ ກໍຄືເຂົ້າສູນສູ່ປະຕິບັດທຳ ຢູ່ທີ່ສູນຕ່າງໆ. ໄລຍະຜ່ານມາພວກເຮົາກໍໄດ້ນຳພາໄປປະຕິບັດຢູ່ທີ່ສູນວັດປ່າສະຫວັນພົມ ດົງໝາກຄາຍ. ໄລຍະ 2 ປີຫຼັງນີ້ ພວກເຮົາກໍໄດ້ນຳພານັກຮຽນເຂົ້າມາຈັດຕັ້ງປະຕິບັດທີ່ສູນປະຕິບັດທຳວັດນາຄູນນ້ອຍ ເມືອງນາຊາຍ ເປັນສົກຮຽນທີສອງແລ້ວ. ໃນການຈັດຕັ້ງປະຕິບັດຂອງບັນດາພໍ່ແມ່ຄູບາອາຈານ ກໍໄດ້ຂໍເພິ່ງບາລະມີຍາທ່ານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ຂັ້ນສູນກາງ ເຊິ່ງເປັນຮົ່ມໂພຮົ່ມໄຊໃຫ້ແກ່ພວກເຮົາ. ເວົ້າລວມ ເວົ້າສະເພາະກໍແມ່ນຂໍເພິ່ງບາລະມີພຸດທະສາສະໜາໃນການເຜີຍແຜ່ວິຊາສິນລະທຳ ເຮັດໃຫ້ບັນດານັກສຶກສາສົງຂອງພວກເຮົາມີຄວາມຊາບຊຶມຕໍ່ແນວທາງໃນການຈັດຕັ້ງປະຕິບັດຝ່າຍສິນລະທຳ ເປັນທີ່ລະອຽດອ່ອນພໍສົມຄວນ. ນອກຈາກນັ້ນ ຢູ່ທາງສຶກສາສູງນະຄອນຫຼວງພວກເຮົາ ໄລຍະ 2 ປີຜ່ານມາຫັ້ນ ພວກເຮົາກໍໄດ້ມີການຈັດຕັ້ງໂຮງຮຽນປະລິຍັດ ກໍຄືມີຢູ່ຫົກສູນ. ໃນການຈັດຕັ້ງປະຕິບັດທຳຄັ້ງນີ້ນີ້ ມີນັກສຶກສາຢູ່ສາມໂຮງຮຽນຄື ໜຶ່ງ ໂຮງຮຽນ ມ.ປາຍ ສົງສຸກພູຫຼວງ, ສອງ ໂຮງຮຽນ ມ.ສ ສົນດົງໂດກ, ສາມ ໂຮງຮຽນ ມ.ຕົ້ນ ສົງນາຊາຍທອງ ກໍໄດ້ເຂົ້າຮ່ວມ. ມີນັກສຶກສາ ແລະ ນ້ອງຮຽນສົງເຮົາມີທັງໝົດມີຢູ່ 300 ປາຍກວ່າອົງ.